ສີ່ປ່ອງພີ່ນ້ອງ ສອງປ່ອງຕໍ່ໜຶ່ງຈຸດ. ຕອນນີ້ຂອງກິນມາແລ້ວພີ່ນ້ອງເອີຍ. ຂອງກິນມາແລ້ວ ຂອງກິນມາແລ້ວພີ່ນ້ອງ. ມາເບິ່ງວ່າມີຫຍັງແດ່ພີ່ນ້ອງ. ໂອ້ໂຫ ຈ້າ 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 ຈ້າ. ເອົາ ຊື້ນ້ຳຫວານໃຫ້ທີມງານ. ຮຶບ ເອົາ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ. ມາພົບມາພໍ້ກັບບ່າວຕູນ EP ທີ 2 ພີ່ນ້ອງເນາະ. ມື້ເຊົ້ານີ້ ໂທລະສັບບ່າວຕູນແບັດເບິດ ແຕ່ບໍ່ແມ່ນແບັດເບິດ ແບັດຍັງຫຼາຍຢູ່ ໂທລະສັບເຄື່ອງໜຶ່ງ ແບັດຍັງຫຼາຍຢູ່ ແຕ່ວ່າມັນດັບ. ຊໍອີກແລ້ວພີ່ນ້ອງ ຊໍອີກແລ້ວ. ພໍດີບັດໄຟສາກໄຟຂຶ້ນບາດນີ້ ພໍດີບ່າວຕູນເອົາໂທລະສັບເຄື່ອງນີ້ມາຖ່າຍພີ່ນ້ອງເນາະ ບໍ່ໄດ້ຈົບຄລິບຊ້ຳ. ຄລິບກ່ອນໜ້ານັ້ນກະຂໍໂທດຂໍອະໄພນຳຫຼາຍໆເດີພໍ່ແມ່ພີ່ນ້ອງ. ເອົາ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ເພາະວ່າຕອນນີ້ກະທີມງານກຳລັງເລີ່ມແອ້ມແລ້ວພີ່ນ້ອງ ເລີ່ມແອ້ມຝາໜ້າແລ້ວ. ສຳລັບຂອບນີ້ແມ່ນບ່າວຕູນກາຣັນຕີເລີຍວ່າມື້ນີ້ແລ້ວ ຂອບທີ່ປິດທ້າຍ ເຂົາເອີ້ນວ່າປິດທ້າຍຫັ້ນນະ ປິດທ້າຍ ປິດບໍ່ໃຫ້ເຫັນສັງກະສີຫັ້ນນະ ຂອບສັງກະສີ ກາຣັນຕີເລີຍວ່າມື້ນີ້ແລ້ວ. ແຕ່ວ່າແອ້ມຄ່ອນຂ້າງວ່າຍາກ ເພາະວ່າຫຍັງ ເພາະວ່າຕ້ອງໄດ້ເຂົ້າມຸມ ເພາະວ່າຕ້ອງໄດ້ເຂົ້າມຸມພີ່ນ້ອງເອີຍ. ເພາະສະນັ້ນນີ້ ຍາກແດ່ຈັກໜ່ອຍ. ປາດໂທ້ ພວກຜູ້ສາວ ຊິໄປໃສນະ ຊິໄປໃສ? ຮະ ລູກຫຼານຜູ້ໃດ ອັນຄືນຸ່ງຊົງ ເຫັນກົ້ນຫັ້ນ ຫື? ລູກຫຼານຜູ້ໃດນີ້? ເດັກນ້ອຍຢູ່ໃນບ້ານນີ້ພີ່ນ້ອງເອີຍ. ເອົາ ບາດນີ້ກະຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ວ່າໃນການແອ້ມຝາ ແລ້ວກະຕິດຊ່ອງລົມເປັນຈັ່ງໃດພີ່ນ້ອງ. ໄປ ນີ້ພີ່ນ້ອງເອີຍ ຕິດແລ້ວ ນີ້ກຳລັງແຜ່ນທີໜຶ່ງ. ຊິລອງປະມານເບິ່ງວ່າຈັກແຜ່ນທາງໜ້ານີ້ ສຳລັບທາງໜ້ານີ້ ມາເບິ່ງຈັກແຜ່ນ ແຜ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານເຈັດແຜ່ນບໍ່? ກະມີຄວາມຫຍຸ້ງຍາກແດ່ພີ່ນ້ອງເອີຍ ເພາະວ່າຢູ່ນີ້ນີ້ ທາງໜ້າຫັ້ນນະພີ່ນ້ອງ ທາງໜ້າເຮັດແນວໃດກໍໄດ້ ທາງໜ້າ ຄືບ່າວຕູນບອກກັບທີມງານອ້າຍນ້ອງຫັ້ນແຫຼະ ກໍເຂົ້າໃຈຢູ່ວ່າບໍ່ແມ່ນຊ່າງຫຍັງ ກໍເຮັດແນວໃດກໍໄດ້ແບບສຸດຄວາມສາມາດ ສຸດຄວາມສາມາດ ສຸດທີ່ຈະເປັນຫັ້ນນະ ເພາະວ່າທາງໜ້າເປັນບ່ອນທີ່ເຮືອນ ເວົ້າລວມແລ້ວເຮືອນມັນຊິງາມ ຫຼື ຂີ້ຮ້າຍ ກໍຢູ່ທາງໜ້ານີ້ແຫຼະ ທາງໜ້າບ່ອນທີ່ຄົນມັກເບິ່ງ. ເພາະສະນັ້ນໃຫ້ບ່າວຕູນໃຫ້ທີມງານເຮັດແບບວ່າສຸດຄວາມສາມາດ ວ່າບໍ່ເຖິງກັນວ່າຄົນອື່ນເຮັດດອກ ບໍ່ເຖິງກັນວ່າຊ່າງ ແຕ່ກໍສຸດຄວາມສາມາດຂອງເຈົ້າຂອງ. ຜິດໜ້ອຍຜິດໜຶ່ງ ຖ້າແກ້ໄດ້ແກ້ ຖ້າແກ້ບໍ່ໄດ້ແບບມັນໝົດຫົນທາງໝົດປັນຍາແລ້ວ ກໍຄືບໍ່ແກ້ ຄືໄວ້ຈັ່ງຊັ້ນເລີຍ. ຕອນນີ້ກໍເວລາປະມານ 11 ໂມງແລ້ວພີ່ນ້ອງເອີຍ ກໍຮອດຍາມ ຮອດອັນເວລາກິນເຂົ້າກິນນ້ຳແລ້ວ ກໍດຽວບ່າວຕູນຊິອັບເດດທາງນີ້ແຫຼະ ພຸ້ນແຫຼະ ຈົນຮອດອັນກິນເຂົ້າກິນນ້ຳ. ຕອນນີ້ນ້ອງບອງກຳລັງແຕ່ງກິນແຕ່ງຢາກຢູ່ ກໍໜ້າຈະແລ້ວແລ້ວ ກໍບໍ່ໄດ້ຫຼາຍເມນູ. ມື້ນີ້ກໍຈະມີປາດຸກ ມີໝາກແຕງພີ່ນ້ອງເອີຍ. ຕູນກໍຊື້ໝາກແຕງກັບປາດຸກມາໃຫ້. ກໍແລ້ວແຕ່ວ່າທີມງານນະ ຕອນນັ້ນທີມງານວ່າຢາກກິນແນວນັ້ນ ບ່າວຕູນກໍເລີຍຊື້ແບບນັ້ນມາ. ຄົນດຽວຄ່ອນຂ້າງວ່າຍາກ ຄັນຄົນດຽວ ສອງຄົນ ສາມຄົນນີ້ ເອີຍ ສອງຄົນນີ້ຍາກໆເດ້ ເພາະວ່າຜູ້ຈັບນີ້ແມ່ນສອງແລ້ວ ພໍດີຄົນຫັນນັອດນີ້ຜູ້ໜຶ່ງ ແລະທີ່ສຳຄັນນີ້ ຜູ້ໃດຢູ່ເບື້ອງນີ້ນີ້ແມ່ນຜູ້ທີ່ຄ່ອນຂ້າງວ່າລະອຽດ ຄ່ອນຂ້າງວ່າລະອຽດແດ່ຈັກໜ້ອຍໜຶ່ງ ເພາະວ່າຕ້ອງໄດ້ແລ່ນມຸມແລ່ນຫຍັງ ການແລ່ນມຸມກໍຕ້ອງລະອຽດຈັກໜ້ອຍພີ່ນ້ອງເນາະ. ນີ້ແລ່ນມຸມຢູ່ນີ້ພີ່ນ້ອງ ມັນຄ່ອນຂ້າງວ່າຍາກໄດ໋ຢູ່ນີ້ເດ້ ຄ່ອນຂ້າງຍາກເດ້ເນາະ ຄ່ອນຂ້າງ ຖ້າເຮັດພາດນະ ມີໂອກາດ ມີໂອກາດແບບອັນນັ້ນເລີຍ. ນີ້ ສ່ຳຕົວລຸ່ມນີ້ກໍໂອເຄແລ້ວ ສ່ຳນີ້ ນີ້ແອ້ມຝາໜ້າ ເພາະວ່າຕ້ອງໄດ້ເຂົ້າມຸມພີ່ນ້ອງເອີຍ. ພຸ້ນ ທາງນັ້ນກໍຂັ້ນຕອນສຸດທ້າຍແລ້ວພີ່ນ້ອງເອີຍ ແລ້ວເທົ່ານັ້ນ ອັນນີ້ກໍໄດ້ລົງມານີ້ ລົງແອ້ມຢູ່ນີ້ເລີຍ ແລ້ວຕົວຍາວຫັ້ນກໍຕົວນ້ອຍນີ້ອີກ ຕົວນີ້ ຕົວນີ້ ເດ້ ສ່ຳນັ້ນ ຈັກຊິເອົາສ່ຳໃດອີກພໍ່ຍີ່. ຂຶ້ນເທິງເນາະ ຖ້າຂຶ້ນເທິງນີ້ຊິໄດ້ຖ່າຍຈ້ຳໆໃຫ້ພີ່ນ້ອງໄດ້ເບິ່ງ. ສ່ຳນັ້ນກໍໄດ້ ສ່ຳນັ້ນກໍໄດ້. ດຽວລອງໃສ່ອີກໜຶ່ງອັນ. ເປັນຄູ່ເລີຍພີ່ນ້ອງເອີຍ. ພຸ້ນ ຈ້າ. ງາມ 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 ງາມ. ເອົາ ບັດນີ້ ຕອນນີ້ຂອງກິນມາແລ້ວພີ່ນ້ອງເອີຍ. ຂອງກິນມາແລ້ວ ຂອງກິນມາແລ້ວພີ່ນ້ອງ. ມາເບິ່ງວ່າມີຫຍັງແດ່ພີ່ນ້ອງ. ໂອ້ໂຫ ເອົາ ຕິດຕົວນັ້ນແລ້ວກໍລົງມາກິນເຂົ້າກິນນ້ຳເດີ. ຕອນນີ້ກຳລັງຕິດຊ່ອງລົມຢູ່ພີ່ນ້ອງເອີຍ. ປອງ ປອງ ເອີຍ ພອນຈ້າຈ້າ. ຕອນນີ້ກໍມາໃສ່ພັດລົມເບິ່ງ ເອີຍ ຊ່ອງລົມເບິ່ງນີ້ອີກພີ່ນ້ອງເອີຍ. ທັງນ້າບ່າວກັບອ້າຍລົງມາແລ້ວ ເຮັດຢູ່ເທິງ ກະຍັງໜ້ອຍໜຶ່ງ ຍັງໂຕນ້ອຍຫັ້ນ ແຕ່ວ່າລົງມາພັກຜ່ອນ ກິນເຂົ້າກິນນ້ຳພີ່ນ້ອງເອີຍ. ກໍໄດ້ຕິດອັນພັດລົມທາງໜ້ານີ້ມີສີ່ປ່ອງພີ່ນ້ອງ ສອງປ່ອງຕໍ່ໜຶ່ງຈຸດ. ນີ້ ເອົາ ພີ່ນ້ອງເອີຍ ກະພັກຜ່ອນ ຕອນນີ້ກະກິນເຂົ້າກິນນ້ຳພີ່ນ້ອງ. ເບິ່ງ ຊິໄປເບິ່ງມີຫຍັງແດ່ກິນສູ່ພີ່ນ້ອງກິນ. ສົມໝາກແຊນ. ຍຸດເສຍໃຈເຕີ ຍຸດເຕີ ນ້ຳກູແລ້ວມັນໝົດດອກເຕີເດີ. ນີ້ຖ່າຍຄລິບ ຫຍອກຫຼານ ຫຍອກຫຼານ ໝົດ ໝົດ ອັນນັ້ນແວບຢຳຈາເລິງເລີຍ. ອ້າຍນ້ອງບໍ່ມີຫຍັງກິນ ໝູກະແດງວ່າຢາກກິນອັນນ່າ ສົ້ມຕຳ. ລ້າງມືກິນເຂົ້າ. ເອົາ ເອົາ ກູເຍມບັດເບາະ ເບາະປູນ. ໝົດ ໝົດຈ້າ. ມາເດີ ມາເດີ ນຳກັນເດີ ນຳກົນເດີ. ມາເດີພີ່ນ້ອງ ມາກິນເຂົ້ານຳກັນເດີພີ່ນ້ອງເດີ. ຈ້າ. ນີ້ ຊອກໃໝ່ຕໍ່ ອາເຊວເກະກະບາໂລຍ ໄປເປລກະມາເດັກ. ແຕ່ ເອົາອາກາດຈະເດັດ ຈ່າຍບາຫຼັງບໍ່? ຈ້າ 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 ຈ້າ. ເອົາ ກິນ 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 ບໍ່ມີຫຍັງກິນກະພະຍາຍາມກິນ. ກະໃຫ້ບ່າວໄທຕໍ່ ເຮົານີ້ກະຕະບະສົ່ງ ກະແວະສົ່ງດາ. ວ່າໃຫ້ເອີຍ ຢູ່ໂນ່ນເລີຍເຈີຍ ວ່າກໍຕັດວັດ ເຈີຍໃຄກໍຖ່າຍດາ. ດູຈັງຫວະໄອ້ແປຕອກຄັກໆ ກະຍິງ ມັນເລີຍນີ້ກະດອລອກເດັກໆ. ກໍຄືບ່າວຕູນເວົ້າເລື່ອງນີ້ ນ້ອງຊາຍບໍ່ໄດ້ນຸ່ງໂສ້ງພີ່ນ້ອງ ບໍ່ໄດ້ນຸ່ງໂສ້ງ ແລ້ວກະ ບາງຈັງຫວະບາງຕອນນີ້ຕັດອອກຊ້ຳ. ເອົາ ພີ່ນ້ອງເອີຍ ກໍໃຫ້ທີມງານກິນເຂົ້າກິນນ້ຳກ່ອນພີ່ນ້ອງ ດຽວບ່າວຕູມກໍຊິອອກໄປຊື້ນ້ຳຫວານ ເພາະວ່າຫຼັງຈາກກິນເຂົ້າກິນນ້ຳແລ້ວກໍກິນນ້ຳຫວານກໍຊິເໝາະສົມຢູ່. ເອົາ ຕາມສະບາຍເດີ ຕາມສະບາຍເດີ. ອອກໄປຊື້ນ້ຳຫວານກ່ອນພີ່ນ້ອງ ຊື້ນ້ຳຫວານໃຫ້ອ້າຍນ້ອງເພິ່ນໄດ້ກິນ. ຫຼັງຈາກກິນເຂົ້າກິນນ້ຳແລ້ວກໍກິນນ້ຳຫວານ ກໍຊິແຊບ. ໂທ້ ເພິ່ນເປີດຮ້ານໃໝ່ເດ້ພີ່ນ້ອງເອີຍ. ນີ້ເພິ່ນເປີດຮ້ານໃໝ່. ສະບາຍດີເດີ. ໂອ້ ສະບາຍດີ. ເປັນຈັ່ງໃດ? ຊື້ນ້ຳຫວານແດ່. ເຈົ້າ ນ້ຳຫວານຕົວນີ້ ອັນນີ້ນີ້ແກ້ວເທົ່າໃດນີ້? ຕົວນີ້ ນ້ຳຫວານ ຮະ? ຕົວນີ້ຫວາ? ກິນນ້ຳຫວານຫຍັງກໍໄດ້ນະ ຕົວກິນເຂົ້າແລ້ວ ແລ້ວກິນນ້ຳຫວານຊີ້ນະ. ນີ້ ເອົານີ້ແຫຼະ ນ້ຳສົ້ມນີ້ແຫຼະນີ້. ປຸກເທົ່າໃດຫັ້ນ? ເອົາເປັນເພັກໜຶ່ງເລີຍ. ເປັນເພັກນີ້ຫວາ? ເພັກເທົ່າໃດເທວະດາ? 55,000. 55,000. ອໍ ຈັກຄົນ? ສີ່ຫ້າຄົນນີ້ແຫຼະ ບໍ່ຫຼາຍດອກ. ພໍບໍ່? ພໍ ພໍ. ນ້ຳໝາກພ້າວໄວ້ມື້ແລງກ່ອນ. 55 ໂອ້ ພໍດີ 55 ເລີຍ. ເຂົາຄິດໄລ່ເງິນຢູ່ແຕ່ພຸ້ນມານີ້ ແມ່ນບໍ່? ເອົາ ພີ່ນ້ອງ ອັນນີ້ກໍຄືຮ້ານເປີດໃໝ່. ເປີດແລ້ວບໍ່? ວ່າເປີດແລ້ວບໍ່ຮ້ານນີ້? ຄວາມໝາຍຄືລ້າງແລ້ວບໍ່? ລ້າງແລ້ວນະ. ລ້າງຕອນໃດ? 13 ແຫຼະ. ລ້າງຕອນໃດຄືບໍ່ເຫັນຮູບ? ລ້າງຕຳອັນນັ້ນຊື່ໆ ນີ້ ບໍ່ທັນເຮັດໃຫຍ່ເຮັດຫຍັງ ບໍ່ທັນມີຫຍັງ ແຕ່ວ່າເຮົາກໍເຮັດສ່ຳນັ້ນ ບາງທີກໍຊິແລ້ວເລີຍ ບາງທີກໍຍັງຊິຕໍ່ເຕີມໃໝ່ອີກ. ອັນນີ້ຍັງບໍ່ທັນຮູ້. ໂອເຄ ເອົາ ຊັ້ນແຫຼະ ຂອບໃຈ ຂອບໃຈ. ມີເປັນມີຮອນຄືວ່າ ຄືຮູ້. ຂອບໃຈເດີ. ຂອບໃຈຫຼາຍໆ. ໄປໃສ? ໄປໃສ? ໂຈຍເວລະ ຊາ ສະເດ ມາ ຂຶ້ນມາ ຊິໄປສົ່ງ. ນີ້ຊິເມືອເຮືອນຄືກັນ. ໃຫ້ພໍ່ເຖົ້າຂຶ້ນລົດໄປນຳກັນນີ້ ນີ້ພໍ່ເຖົ້າ. ຂອບໃຈເດີ ເປັນພາສາລັດ. ໄປພີ່ນ້ອງ ເດັກໆ ເນາະ ໂກເນາະ. Ai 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 ơi. Gạ ngồi ơi. Ai ở đâu? ກະເພາະອັນນະ. ຍັງ ຍັງ ມຸງຫຼັງຄາແລ້ວແລ້ວ ຍັງແອ້ມຝາ. ໂອເຄ ຮອດນີ້ເດີ ບໍ່ຮອດເຮືອນເດີ. ເອີ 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 ເຂົ້າໃຈ ເຂົ້າໃຈ. ເຈົ້າ ເຈົ້າ. ຊື້ນ້ຳຫວານໃຫ້ທີມງານ. ຮຶບ ກິນເຂົ້າແລ້ວກິນນ້ຳຫວານ ແຊບຄັກ. ຈະວ່າປີ້ງກໍມີ ຈະວ່າອົບກໍມີ ສາມເມນູ ສີ່ເມນູມື້ນີ້ພີ່ນ້ອງ. ອົບປາດຸກ ແລ້ວກໍຕຳໝາກແຕງ ຕຳໝາກຖົ່ວ ປີ້ງປາດຸກ ຊຸບ ໃສ່ຊຸບ ບໍ່ໜາຊຸບ. ຊຸບ ຊຸບ ບໍ່ແມ່ນຕຳແບບຊຸບ ກະຕຳມັນລະຕຳບ້ານເຮົາເດ້ ແນວນີ້ແຫຼະຕຳບ້ານເຮົາ. ຈາເດີ ແຊຈາເດີ ບາດເດີ ໄດ້ບົດໄວ້ສອງກະຍິງ ກະເດີໄປກ່ອນ ອັນເດັບໂຍໃຫຍ່ ເຄີຍເຮັດໄດ້ໄປໂຊເນາະ. ອັນກໍເມືອ ອັນຈາຕັກ ກໍຍັງໝົດຈາກັບຕະບຣາລ ບາລບາ ຈາຕັກບຣາບຣັກບາ ແກລກດອກ ດອກ. ບັນຍາກາດຕອນນີ້ພີ່ນ້ອງ ກະຄ່ອນຂ້າງວ່າມືດຄຶ້ມແດ່ຈັກໜ່ອຍພີ່ນ້ອງ ແຕ່ວ່າບໍ່ໄດ້ແດດ. ມື້ວານນີ້ຕອນທີມງານມຸງຫຼັງຄານີ້ແດດ ແດດ ນີ້ກະບໍ່ໄດ້ ຄັນອາກາດແບບນີ້ເລີຍພີ່ນ້ອງ ກະໄຄແດ່ ບໍ່ໄດ້ ເຄື່ອນ ບໍ່ໄດ້ລົບກວນໃນການເຮັດວຽກເຮັດງານ. ອາກາດແບບນີ້ນີ້ ດີຢ່າງເສຍຢ່າງເດ້ພີ່ນ້ອງ. ເປັນຫຍັງຄືວ່າຈັ່ງຊັ້ນ? ຊ່ວງນີ້ເນາະ ເວົ້າເລື່ອງຊາວກະເສດຕະກອນ ຊາວສວນນີ້ ຄົນທີ່ເສຍຫຍ້າຢາກໃຫ້ມັນແດດ ພັດຄົນປູກກາເຟກຳລັງປູກ ຢາກໃຫ້ຝົນຕົກ ເພາະວ່າຫຍັງ? ເພາະວ່າບໍ່ໃຫ້ມັນຕາຍ. ນີ້ເນາະ ພີ່ນ້ອງ ຕອນນີ້ທີມງານກະກິນເຂົ້າເປັນທີ່ຮຽບຮ້ອຍແລ້ວ ພີ່ນ້ອງ ກໍຍັງຄົນໜຶ່ງສອງຄົນຍັງກິນກະດູກຢູ່. ນັ່ງກິນນັ່ງແຊວ. ບ່າວຕູນບໍ່ສາມາດເຂົ້າໄປຖ່າຍໃກ້ໆ ເພາະວ່າມີເດັກນ້ອຍ ບາງຄົນກໍປະໂຕແດ່ ບາງຄົນກໍເປັນນຸ່ງໂສ້ງ ເປັນນຸ່ງເສື້ອຈັ່ງຊີ້ ຢ້ານເດ້ພີ່ນ້ອງ ຢ້ານຊອກປິດເດ້ພີ່ນ້ອງ ຄືຂອງບ່າວຫຼີ. ກໍປະມານນີ້ພີ່ນ້ອງ ພໍດີທີມງານກິນເຂົ້າກິນນ້ຳຮຽບຮ້ອຍ ກໍໃຫ້ນັ່ງພັກນັ່ງຜ່ອນກ່ອນ ດຽວຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາຈຶ່ງມາສືບຕໍ່. ນີ້ ປັ້ນລົມມື້ນີ້ກໍຍັງແຕ່ຢູ່ນີ້ພີ່ນ້ອງ ນີ້ ຢູ່ນີ້ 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 ໃກ້ໆນີ້ ຢູ່ບ່ອນນີ້. ສອງທາງນີ້ກໍເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຍັງແຕ່ໜ້ອຍດຽວຫັ້ນ ທີມງານຂຶ້ນໄປຊ້ຳແລ້ວເລີຍພີ່ນ້ອງ ສຳລັບປັ້ນລົມ. ນີ້ ເອົາ ກໍມາແຕ່ໃຫ້ທີມງານພັກຜ່ອນກ່ອນພີ່ນ້ອງ. ນີ້ ທາງຫຼັງນີ້ເດີພີ່ນ້ອງເດີ. ມື້ວານນີ້ບ່າວຕູນກໍຖ່າຍແລ້ວ ແຕ່ວ່າມື້ວານຍັງບໍ່ທັນໄດ້ສຳເລັດເສັດສິ້ນ ແຕ່ວ່າມື້ນີ້ສຳເລັດເສັດສິ້ນແລ້ວພີ່ນ້ອງ. ໂອ້ໂທ້ ນີ້ຄືດ້ານຫຼັງ ດ້ານຫຼັງຂອງບ້ານ. ເອົາ ພີ່ນ້ອງເອີຍ ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ກະບໍ່ໄດ້ມີຫຍັງຫຼາຍ ແຕ່ບ່າວຕູນກະອັບເດດນີ້ແຫຼະ ມາຍົກມາແຍກໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ. ເຈົ້າ ກໍບໍ່ໄດ້ວ່າຢ່າລືມຕິດຕາມຄລິບຕໍ່ໄປພີ່ນ້ອງ. ຕໍ່ໄປນີ້ຖ້າຝົນບໍ່ຕົກ ຝົນບໍ່ຮຳ ທີມງານຈະເຮັດສຳເລັດຫຼືບໍ່ພີ່ນ້ອງ. ຕິດຊ່ອງລົມກັບແອມຝາໜ້າຫັ້ນ ແຕ່ວ່າຊ່ອງລົມຍັງບໍ່ພໍ ບໍ່ແມ່ນບໍ່ພໍດອກ ພໍແລ້ວ ບ່າວຕູນຊື້ ແຕ່ວ່າມັນບໍ່ຖືກກັນ ກໍເລີຍໄດ້ໃຊ້ອັນດຽວເລີຍ ໄດ້ໃຊ້ ຄືວ່າຈັ່ງໃດ ໜ້າດຽວເລີຍ. ມີແຕ່ວ່າບ່າວຕູນກໍບາງເທື່ອກໍຊິອອກໄປທາແຕງພີ່ນ້ອງ ໄປຊື້ຊ່ອງລົມຕົວນ້ອຍໆ ໃຫ້ມັນຖືກກັນກັບເບື້ອງນີ້ ເພາະວ່າຕົວບ່າວຕູນຊື້ຂະໜາດມັນຍັງໃຫຍ່ກ່ອນ. ຂະໜາດ 40 ຄູນ 60 ມັນຢາກໃຫຍ່ກ່ອນ. ແຕ່ໄປຫາຊື້ໂຕນີ້ກໍຢາກໄດ້ໂຕສ່ຳ 40 50 ຫຼືວ່າ 30 50 ປະມານນັ້ນພີ່ນ້ອງເນາະ. ໄປພີ່ນ້ອງເອີຍ ເຈີກັນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ສຳບາຍດີເດີພີ່ນ້ອງ. ໄປເຈີກັນໃນຄລິບຕໍ່ໄປ.